ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ທຸກຄົນເອີຍເນາະ ມີເລື່ອງຈຳເປັນຕ້ອງໄດ້ຟ້າວເມືອບ້ານ ທຸກຄົນເອີຍ ພາກັນເກັບຂອງລະເນລະນາດເດີທຸກຄົນ. ດຽວໄປເບິ່ງເນາະວ່າເກັບຂອງອີ່ຫຍັງ ເປັນຫຍັງ ເຫດຜົນຫຍັງ ຄືວ່າພາກັນເມືອບ້ານຢ່າງເລັ່ງລີບແບບນີ້ເນາະທຸກຄົນ. ກໍຄືບໍ່ມີໃຜເຮັດນາເນາະທຸກຄົນ ແມ່ກໍຕ້ອງລ້ຽງ ອຸ້ມຫຼານໄປລ້ຽງງົວ. ແມ່ນບໍ່ທຸກຄົນ? ແລ້ວນ້ອງນຸ່ງທີ່ຢູ່ບ້ານກະໄດ້ວຽກແດ່ ບໍ່ໄດ້ວຽກແດ່ເນາະ ມັນເຮັດຫຍັງບໍ່ໄດ້ເນາະ ກໍເລີຍຈຳເປັນຊິພາກັນເມືອເນາະ ໃຫ້ແຟນເມືອເຮັດນາເນາະ ອອນກະເມືອເອົາລູກ ແມ່ຊິໄດ້ເຮັດນາ ກໍຄືຊິສະຫຼັບກັບແມ່ແຫຼະ ພາກັນເຮັດເນາະທຸກຄົນ. ປະ ອັນນີ້ພາກັນເກັບເຄື່ອງເກັບຂອງຊິເມືອບ້ານທຸກຄົນ ມື້ອື່ນນີ້ຊິເມືອບ້ານ ກໍເລີຍພາກັນເກັບເຄື່ອງເກັບຂອງຊິເມືອ. ກະບໍ່ໄດ້ເມືອເລີຍເດີທຸກຄົນ ກໍຄືເມືອເຮັດນາແລ້ວ ດຳນາແລ້ວກະພາກັນມາອີກເນາະ ມື້ອື່ນຈັ່ງຊິເວົ້າກັນໃໝ່ຈ້າ. ຂໍລາເມືອແດ່ຈັກ 2-3 ອາທິດນີ້ນະທຸກຄົນເອີຍ. ໄປເບິ່ງເກັບເສື້ອຜ້າ ກະວ່າຊິບໍ່ພາກັນເອົາເມືອຫຼາຍແຫຼະ ເສື້ອຜ້າກະໄດ້ ເອົາເມືອແລ້ວກະບໍ່ເອົາມາຫັ້ນນະ ປະໄວ້ ຂີ້ຄ້ານຖືມາ. ນີ້ເລີຍຈ້າທຸກຄົນ ພາກັນເກັບເສື້ອຜ້າ ພາກັນຕຽມຍາມກາງຄືນຫັ້ນນະ ເພາະວ່າດຽວວັນຖັດໄປກໍຕ້ອງເມືອ ດຽວວັນຖັດໄປກໍຕ້ອງພາກັນເມືອເລີຍຫັ້ນນະ. ທີແລກວ່າ ຊິຈັ່ງໃດເນາະ ຫຍັງປະມານ ທີແລກວ່າຊິອີກອາທິດໜຶ່ງ ແຕ່ເຫັນແມ່ແລ້ວ ໂອ້ຍ ບໍ່ໄຫວແລ້ວ ເນຍ ຊື້ເສື້ອປຸຍໄວ້ພ້ອມແລ້ວນະທຸກຄົນ. ຊື້ເສື້ອປຸຍໄວ້ຖ້າແລ້ວ ເສື້ອປຸຍກາກະຕ່າຍ ຄືຢູ່ບໍ່ ສີຂຽວແປດເລີຍທຸກຄົນເອີຍ ສີແບບບໍ່ຢາກເວົ້າເລີຍ ເປັນຈັ່ງໃດ. ວ່າກໍເລືອກວ່າ ໂອ້ ໂຕໃດຊິເກັບໄວ້ ໂຕໃດຊິເອົາເມືອນຳ ເພາະວ່າມັນຫຼາຍແຮງຫັ້ນນະທຸກຄົນ ແບບອັນນັ້ນເລືອກບໍ່ຖືກຫັ້ນນະ. ແຕ່ບາງໂຕກໍອາດຈະເອົາໄປໃຫ້ແບບນ້ອງນຸ່ງຢູ່ທາງບ້ານນັ້ນແຫຼະທຸກຄົນ ເພາະວ່າມັນຫຼາຍແຮງ. ເພາະວ່າອັນນັ້ນ ເສື້ອຜ້າກໍຊິໃສ່ເອງແດ່ ແລ້ວກໍຊິໄປໃຫ້ປ້າໆແດ່ເນາະ. ບາງຄັ້ງເຮົາຊື້ ບາງຄັ້ງອອນເສື້ອຜ້າແບບໂຕເລັກໆໂຕນ້ອຍມັນຫຼາຍ ເພາະບັດນີ້ພໍອອນແບບເລີ່ມແບບມີອາຍຸກໍໃສ່ບໍ່ໄດ້ແລ້ວບັດນີ້ທຸກຄົນເອີຍ. ພໍໃສ່ບໍ່ໄດ້ແລ້ວກໍເອົາເມືອໃຫ້ເຂົາດີກວ່າເນາະ. ແລ້ວກໍອັນນີ້ກໍຊຸດຄົນທ້ອງ ເອົາເມືອບ້ານດີກວ່າ ຫຍັງປະມານນີ້ນະ. ເອົາເມືອໄວ້ໃສ່ ໃສ່ໄດ້ຢູ່ດອກ ຊຸດຄົນທ້ອງ ບໍ່ທ້ອງກໍໃສ່ໄດ້ ມັນຍຸມມະຍາດ. ສ່ວນມາກກໍໃສ່ແຕ່ເວລາໜາວແຫຼະທຸກຄົນ ຊຸດອັນນັ້ນ ໃສ່ຄຸມມັນຫັ້ນນະ ເພາະວ່າມັນຍາມອາກາດໜາວແລ້ວມັນ ໂອ້ ມັນຢູ່ຍາກອີ່ຫຼີ ໜາວອີ່ຫຼີ ກໍໜາວແທ້ໜາວວ່າຢູ່ບ້ານ ໜາວອີ່ຫຼີ. ກໍເລີຍຄິດວ່າ ໂອ້ຍ ຊິພາກັນໃສ່ໄດ້ຈັ່ງໃດ ເສື້ອຜ້າອີ່ຫຍັງປະມານນີ້ ພາກັນຮື້ເມືອແດ່ ເອົາໄວ້ຫຼາຍໂພດກໍບໍ່ໄຫວ. ເສື້ອຜ້າໂຕນ້ອຍໆ ເປັນໂຕເອງຊື້ແບບເປັນຊຸດເປັນຫຍັງກໍຊິແບບເອົາໄປໃຫ້ນ້ອງນຸ່ງເນາະ ໃສ່ ໃຫ້ນ້ອງນຸ່ງໃສ່ ເພາະວ່າຕົວເອງບໍ່ສາມາດທີ່ຈະຍັດຕົວເອງເຂົ້າໄປໄດ້ເລີຍຫັ້ນນະ. ເຂົ້າໄປກໍຄືຄຳເຂົ້າຕົ້ມມັດພຸ້ນແຫຼະທຸກຄົນເອີຍ ໃສ່ໄປກໍເຂົ້າຕົ້ມມັດຢ່າງດຽວ ບອກໄດ້ອັນນີ້ລະ. ມື້ຕໍ່ໄປມາກໍຍັງອັນນີ້ເດ້ທຸກຄົນເອີຍ ມື້ຕໍ່ໄປມາກໍອັນນັ້ນຄືເກົ່າເນາະ ມາຕຽມຂອງອີກຄືເກົ່າ ເພາະວ່າຊິຈັດໃສ່ກະສອບ ໄປຊື້ກະສອບມາ ແລ້ວກໍໄປຊື້ພວກເກີບມາ ແລ້ວກໍຊື້ພວກນົມປັງໃຫ້ລູກ ແລ້ວກໍຊື້ກາແຟໃຫ້ພໍ່ເນາະ. ແບບທີ່ຈິງອະ ພໍ່ບໍ່ໄດ້ເອົາອີ່ຫຍັງດອກ ແບບກັບກະທັນຫັນ ບໍ່ໄດ້ຕຽມອີ່ຫຍັງເລີຍນະທຸກຄົນ ກັບແບບກະທັນຫັນ. ສົມມຸດວ່າຮູ້ມື້ນີ້ ມື້ອື່ນກໍເມືອ ອີ່ຫຍັງປະມານນີ້ແຫຼະ. ກໍເລີຍພາກັນອັນນັ້ນ ກໍເລີຍພາກັນວ່າ ໂອ້ ພາກັນຈັດເຄື່ອງຈັດຂອງໃສ່ກະເປົາກະເປົາ ຊິໄດ້ຍາມມື້ແລງ ຊິໄດ້ຕຽມໂຕອອກເມືອເນາະ ເພາະວ່າຈອງຕົ໋ວໄວ້ລຽບຮ້ອຍແລ້ວ ຈອງຕົ໋ວ ຕົ໋ວອອກປະມານ 2 ທຸ່ມເຄິ່ງນີ້ແຫຼະທຸກຄົນເອີຍ. ຫັ້ນແຫຼະທຸກຄົນ ກໍເລີຍພາກັນມາຈັດເຄື່ອງຈັດກອງ. ໂອ້ຍ ຊິລົງຄລິບຊິຫຍັງກໍຍາກເນາະ ວ່າຊິລົງເລີຍກໍ ໂອ້ ຈົນບໍ່ໄດ້ ຈົນອີກມື້ໃໝ່ຈັ່ງຊິມາຕັດຄລິບ ເພາະວ່າມັນວຸ່ນວາຍແຮງຫັ້ນນະທຸກຄົນ ຈັກອີ່ຫຍັງເປັນອີ່ຫຍັງສາລະພັດ. ກໍເລີຍກາຍເປັນວ່າອີກມື້ໃໝ່ຈັ່ງຊິໄດ້ລົງເດີທຸກຄົນເອີຍ. ຫັ້ນແຫຼະ ກໍລໍຕິດຕາມອອນເດີວ່າຊິເປັນຈັ່ງໃດເນາະ ເມືອບ້ານເມືອດຳນາເທື່ອນີ້ ບໍ່ຮູ້ເນາະ ເພາະວ່າບໍ່ເຄີຍເມືອຊ່ວງດຳນາຈັກເທື່ອ. ແຕ່ກໍຄືວ່າແຫຼະ ກະຢາກເມືອຫັ້ນນະ ຢາກເມືອຊ່ອຍແມ່ຊ່ອຍຫຍັງ ເພາະວ່າລູກເຮົາ ເຮົາຕ້ອງຮັບຜິດຊອບເຮົາເອງຫັ້ນນະທຸກຄົນ ແມ່ນບໍ່ລະເນາະ? ລູກເຮົາ ເຮົາຕ້ອງຮັບຜິດຊອບ ບໍ່ແມ່ນຊິໃຫ້ເພິ່ນຮັບຜິດຊອບ. ກໍເລີຍພາກັນ ທີແລກວ່າອອນນະຊິເມືອຜູ້ດຽວ ເບິ່ງໄປວ່າ ໂອ້ຍ ເມືອສອງຄົນດີກວ່າ ຈັ່ງໃດມັນກະ ອອນເມືອກໍຊິໄດ້ວຽກໜ້ອຍຫັ້ນນະ. ເມືອສອງຄົນຖາມວ່າເບິດຫຼາຍບໍ່ ກໍເບິດຫຼາຍເນາະ ຄ່າລົດ ຄ່າປ້ຳບອກປ້ຳບັດອະ. ແຕ່ວ່າເຮັດຈັ່ງໃດໄດ້ເນາະ ກໍຕ້ອງຈຳເປັນຫັ້ນນະ ເຮົາກະເມືອຊ່ວງນີ້ເອົາ ໃຄແນ່ແຕ່ວ່າລາງານໄດ້ຫັ້ນແຫຼະ. ກໍເລີຍພາກັນເມືອດີກວ່າເນາະ ຊື້ຫັ້ນຊື້ນີ້ມາ ໃສ່ເຂົ້າຂອງ ຈັດຫັ້ນຈັດນີ້ໃສ່ລົງໄປ. ຈັດແລ້ວກໍຈັ່ງຊິໄປອາບນ້ຳເນາະ. ຮ້ອນອີ່ຫຼີ ຮ້ອນແຮງທຸກຄົນເອີຍ. ເວລາຊິເມືອແລ້ວ ບໍ່ມ່ວນໃນທ້ອງ ເປັນຫັ້ນເປັນນີ້ ໂອ້ ຈັກອີ່ຫຍັງສາລະພັດແນວນັ້ນ ມັນສົງໄສມັນຕື່ນເຕັ້ນທຸກຄົນເອີຍ. ສົງໄສຕື່ນເຕັ້ນເນາະ ຊິເມືອກໍເລີຍແບບເປັນຫັ້ນເປັນນີ້ເບິດ. ທ້ອງໄສ້ກໍປັ່ນປ່ວນ ເຈັບທ້ອງເຈັບຫຍັງສາລະພັດສາລະເພເບິດ ຫຍັງວະ ບໍ່ຢາກຊິເຊື່ອເລີຍທຸກຄົນເອີຍ. ເວລາຊິເມືອບໍ່ຮູ້ ບາງຄັ້ງທ້ອງອືດ ເຈັບທ້ອງ ຜະອືດຜະອົມ ປວດຫົວ ໂອ້ຍ ສາລະພັດເລີຍ. ມັນມາແບບ ມັນມາລອບດຽວກັນເລີຍ ມາແບບເມື່ອຍເລີຍອະ ເລີຍງົງ ໂອ້ຍ ຂອງຊະມາຫຼາຍແລ້ວ ພາກັນເອົາຂອງມາຫຼາຍ ແບບຂອງເອົາໄວ້ໃນຫ້ອງກໍຢ້ານຝຸ່ນມັນຫຼາຍເນາະ ກໍເລີຍຊິເກັບໃສ່ຕະກ້າ ແລ້ວເອົາຜ້າຄຸມໄວ້ນະທຸກຄົນ. ໂອເຄເນາະ ຈາກຄລິບນີ້ນ້ອງອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພໍ້ກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.